ມື້ນີ້ເຮົາມາຮຽນຕໍ່ບົດທີ 4 ເນາະ, ມາຕໍ່ບົດທີ 4 ເພາະວ່າອັນອື່ນເຮົາໄດ້ໝົດແລ້ວ, ຕອນນີ້ມາຕໍ່ບົດທີ 4 ເດີ. ບົດທີ 4 ຢູ່ປຶ້ມໜ້າທີ 22 22 ເນາະ, 22 第22页. 第22页. ສຽງແຈ້ງ ພາບແຈ້ງບໍ່? ໂດຍ ແຈ້ງ ໄດ້ຍິນແຈ້ງ ແຈ້ງຢູ່ເນາະ. ຫົວຂໍ້ບົດທີ 4 ເນາະ, ດຽວອາຈານຈະສອນຢູ່ນີ້ເລີຍກໍໄດ້ ມັນຈະງ່າຍ ບໍ່ກັບໄປກັບມາແຫຼະ ຈັ່ງນັ້ນທຸກຄົນຊິງົງ. ມາຮອດບົດທີ 4 ແລ້ວມັນຈະເປັນແບບນີ້ແຫຼະ. ແປັບໜຶ່ງເດີ. ຂໍໃສ່ຕົວນີ້ຊະ. ບົດທີ 4 ເຮົາເນາະ, ຫົວຂໍ້ ຫົວບົດມັນຈະແມ່ນ 他是我的汉语老师. 他是我的汉语老师 ເນາະ. 老师 ທຸກຄົນຮູ້ແລ້ວເນາະ, 老师 ແມ່ນຫຍັງ? 老师 ແມ່ນອາຈານແມ່ນບໍ່? ລາວແມ່ນຄູຂອງຂ້ອຍ. 他是我的汉语老师 ເນາະ, ຖ້າຈະແປຫົວຂໍ້ມັນກໍຄື ລາວແມ່ນອາຈານພາສາຈີນຂອງຂ້ອຍເນາະ, ລາວແມ່ນອາຈານພາສາຈີນຂອງຂ້ອຍນະ ເນາະ. ບັດນີ້ເຮົາລອງມາເບິ່ງເນາະ, ມາເບິ່ງຢູ່ໜ້າຕົວນີ້ເນາະ, ເພິ່ນເອີ້ນວ່າ 热身 ກໍຄື warm up ເນາະ, ເປັນການ warm ເຮົາກ່ອນ. ມັນຈະມີຄຳສັບຢູ່ນີ້ຫົກຄຳສັບເນາະ. ຖ້າວ່າອາຈານເບິ່ງຢູ່ກຸ່ມເຮົານີ້ຈະເປັນແບບນີ້, ຖ້າວ່າອາຈານເບິ່ງຢູ່ນີ້ກໍຈະເປັນແບບນີ້ເນາະ. ແຕ່ອາຈານຄິດວ່າເອົາຢູ່ນຳປຶ້ມກ່ອນເນາະ, ມັນຈຶ່ງບໍ່ສັບສົນກັບທຸກຄົນ. ຕົວທີໜຶ່ງອ່ານວ່າ ອ່ານວ່າຫຍັງ? ລອງເບິ່ງ ລອງເບິ່ງກ່ອນເນາະ, ໃຫ້ນັກຮຽນລອງເບິ່ງເດີ ຕົວນີ້ເດີ. ອ່ານວ່າຫຍັງ? ອ່ານໄດ້ຢູ່ບໍ່? 他 ເນາະ, ອ່ານວ່າ 他. ທີສອງເດ? 她. 她 ຄືກັນໝົດສອງເນາະ, ເຫັນບໍ່? 拼音ຄືກັນ ແຕ່ 汉字不一样 ເນາະ, 汉字ບໍ່ຄືກັນ ຕົວໜັງສືຈີນບໍ່ຄືກັນ. ສອງອັນນີ້ແປວ່າ ແປວ່າ ມີ 他 ຜູ້ຍິງກັບ 她 ຜູ້ຊາຍ ອາຈານ. 她 ຜູ້ຍິງແບບໃດ? 她 ຜູ້ຍິງຄືຫຍັງ? ເອົາ 她 ຜູ້ຍິງຄືຫຍັງ? 她 ຜູ້ຊາຍຄືຫຍັງ? 她ຜູ້ຍິງຫຼານບໍ່ຮູ້ 她 ຜູ້ຊາຍຫຼານກໍບໍ່ຮູ້. ແຕ່ວ່າຫຼານເຄີຍຮຽນ. ເຄີຍຮຽນແມ່ນບໍ່? ແຕ່ລືມ. ເພິ່ນຈະເອີ້ນວ່າເນາະ ຄຳວ່າ 她 ຈະແປວ່າລາວເນາະ, ແປວ່າລາວ ເປັນບຸລຸດທີສາມຫັ້ນນະ, ບຸລຸດທີສາມເນາະ ຈະເອີ້ນລາວເນາະ. ສຳລັບລາວຕົວນີ້ກໍຄືບົ່ງບອກເຖິງ ເຂົາ ໂອ້ ຊື່ ບໍ່ແມ່ນຊື່ ຊາຍ ອາຈານຂຽນຜິດເນາະ, ກໍຄືລາວທີ່ເປັນຜູ້ຊາຍເນາະ, ລາວທີ່ ຄວາມໝາຍຄືບຸລຸດທີສາມເນາະ, ບຸລຸດທີສາມ ລາວທີ່ເປັນຜູ້ຊາຍເນາະ. ແລະ 她 ຕົວນີ້ ໄມຜູ້ໃດດັງໃນນີ້ເນາະ ປິດເດີ ອາຈານຂໍອະນຸຍາດປິດໄວ້ກ່ອນ. ແລ້ວ 她 ຕົວນີ້ເນາະ ກໍຈະເປັນ ຄວາມໝາຍກໍຄືບຸລຸດທີສາມຄືກັນ ຈະເປັນລາວຄືກັນເນາະ, ແຕ່ເປັນເພດຍິງ ແຕ່ເປັນຜູ້ຍິງ. ແມ່ນແລ້ວ ເພດຍິງເນາະ ຈະເອີ້ນວ່າລາວ ເຊັ່ນກັນໝົດສອງ ກໍຄືຄຳວ່າ 她 她 ເນາະ. ຕໍ່ໄປ ຕົວທີສາມອ່ານວ່າແນວໃດ? ໃຜອ່ານໄດ້ແດ່? 同学. 同学 同学 ແປວ່າຫຍັງ ຮູ້ບໍ່? ລະບໍ່ຮູ້. ການຊຸມແຊວ. 同学 ແປວ່າໝູ່ຮ່ວມຮຽນເຮົານີ້ເນາະ, ໝູ່ໃນຫ້ອງຮຽນເຮົານີ້. ເຊັ່ນວ່າພວກເຈົ້າຢູ່ນຳກັນໝົດນີ້ເນາະ, ນຳກັນຢູ່ໃນຫ້ອງນີ້ກໍຈະເອີ້ນວ່າ 同学 ກໍຄືເພື່ອນຮ່ວມຮຽນນຳກັນ, ຄົນທີ່ຮຽນນຳກັນກັບເຮົາເນາະ, ບໍ່ວ່າຈະເປັນຫ້ອງດຽວ ຫຼື ໂຮງຮຽນດຽວກໍໄດ້ເນາະ, ຈະເອີ້ນວ່າ 同学 ໝົດ. 同学 ກໍຄືໝູ່ຮ່ວມຮຽນ ຫຼືວ່າເພື່ອນຮ່ວມຮຽນເນາະ, ເພື່ອນຮ່ວມຮຽນ ຄືຄຳວ່າ 同学 ຄືພວກເຈົ້າໃນນີ້ ສະຖານະຂອງພວກເຈົ້າໃນນີ້ເນາະ ແມ່ນ 同学 ເນາະ. ຕໍ່ມາຕົວທີສີ່ ອ່ານວ່າແນວໃດ? 朋友. 朋友. 朋朋友 朋友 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 ຈະແປວ່າໝູ່ເພື່ອນ 朋友. ສອງອັນນີ້ຕ່າງກັນແນວໃດເນາະ? ຕ່າງກັນເນາະ ເກືອບຢາກວ່າຕ່າງ ບໍ່ຕ່າງແດ່ກໍໄດ້ເນາະ. ຄຳວ່າ 同学 ເນາະ ພວກເຈົ້າຊິຮູ້ຈັກກັນຫຼືບໍ່ຮູ້ຈັກກັນ ຊິຮູ້ຈັກຊື່ຫຼືບໍ່ຮູ້ຈັກຊື່ກໍຕາມ ຂໍແຕ່ວ່າພວກເຈົ້າຮຽນຢູ່ນຳກັນນະ ຈະເອີ້ນ 同学 ໄດ້ເນາະ. ແຕ່ຄຳວ່າ 朋友 ກໍຄືພວກເຈົ້າຕ້ອງຫຼິ້ນນຳກັນ ເປັນໝູ່ກັນ ຈະເອີ້ນວ່າ 朋友 ເນາະ. ພວກເຈົ້າຕ້ອງຫຼິ້ນນຳກັນ ເປັນໝູ່ກັນ ຈະເອີ້ນວ່າ 朋友. 同学 ກໍຄືຮຽນນຳກັນເນາະ ຈະເອີ້ນວ່າ 同学. ອັນໜຶ່ງໝູ່ຮ່ວມຮຽນ ອັນໜຶ່ງຄືໝູ່ເພື່ອນເດີເນາະ. 朋友 ກັບ 同学. ຕໍ່ໄປ ຕົວທີຫ້າ ອ່ານໃຫ້ອາຈານຟັງແດ່. 汉语老师 汉语老师 汉语 汉语老师 老师 汉语 ຖ້າເຮົາອ່ານເປັນຄຳແບບນີ້ 汉语 ເນາະ ແລ້ວກໍ 老师. ແຕ່ຖ້າເຮົາອ່ານລຽງກັນ 汉语老师 ເນາະ ເພາະວ່າຫຍັງ? ສາມ ສາມແມ່ນບໍ່? 汉语老师 汉语老师 ເນາະ. ແຕ່ຖ້າອ່ານເປັນຄຳກໍຄື 汉语老师 ແຕ່ອ່ານລຽງກັນເລີຍກໍຄື 汉语老师 语 ປ່ຽນເປັນຄຳວ່າ 语 老师 ເນາະ. ກິນມາຊິ ແປວ່າອາຈານພາສາຈີນເນາະ. ຈະແປວ່າອາຈານພາສາຈີນເນາະ. ຕໍ່ໄປຕົວທີຫົກ ໄມຜູ້ໃດເນາະ ຢາກແຊວແທ້ເນາະ. ອາຈານຂໍປິດໄວ້ເດີ ອາຈານຂໍປິດໄວ້ເດີ. 中国朋友 中国朋友 中国 ຈີນແມ່ນບໍ່? 朋友 ກໍຄືໝູ່ເພື່ອນ ກໍຄືໝູ່ເນາະ. ຈະເປັນໝູ່ຫຍັງ? ໝູ່ຈີນ ໝູ່ຄົນຈີນ ເອີ້ນວ່າ 中国朋友 ໝູ່ຄົນຈີນເນາະ. ໝູ່ຄົນຈີນ ເອີ້ນວ່າ 中国朋友 中国朋友. ບັດນີ້ເຮົາລອງມາເບິ່ງບັດນີ້ ຢູ່ໃນຮູບເຮົານີ້ເນາະ ຈະມີ A B C D E ກັບ F ສີ່ຮູບ. ແລ້ວຂໍ້ທີໜຶ່ງ ທີສອງ ທີສາມ ທີສີ່ ຫ້າ ຫົກ ເຮົານີ້ຈະຖືກກັບຮູບຕົວໃດເນາະ? ຈະຖືກກັບຮູບຕົວໃດ? ທຸກຄົນລອງເວົ້າມາເບິ່ງເນາະ. ຂໍ້ທີໜຶ່ງ 他 ຖືກຮູບທີເທົ່າໃດ? ຂຽນຕົວຫຍັງໃສ່ນີ້? B ຮູບທີສອງ ຖືກຮູບທີສອງ. 他 ແມ່ນ B ເນາະ. ຕົວທີສອງເດ 第二个呢? E E ຕົວ E. E. 第三个 ມັນແມ່ນອີ່ຫຍັງເກາະ? 同学 ໝູ່ເພື່ອນ. 同学 C C C. C ຫວາ? 同学 ຄື C ເພື່ອນຮ່ວມຮຽນ. ເພື່ອນຮ່ວມຮຽນເນາະ ເພື່ອນຮ່ວມຮຽນຈະແມ່ນ C ເນາະ ເພາະວ່າເພິ່ນນັ່ງຮຽນຢູ່ໃນຫ້ອງຮຽນດຽວກັນແມ່ນບໍ່? ໂດຍ. ຕໍ່ໄປເດ 朋友 ເດ? ໝູ່ເພື່ອນ ໜ້າຈະແມ່ນຕົວ F. A ຕົວ A ຕົວ A. ໝູ່ເພື່ອນແມ່ນຕົວ A ເນາະ. ເອົາ ຕົວ A. ສຸດທ້າຍເດ ຕົວຫົກເດ? ອໍ ອາຈານ ອາຈານ ອາຈານຂຽນຜິດເນາະ ອາຈານຂຽນຜິດ. ຂອບໃຈ. 朋友 A ຢູ່ນີ້. ຕົວທີຫ້າ 汉语老师 ຄືຫຍັງ? D. D. 汉语老师 ແລ້ວຕົວທີຫົກ 中国朋友 F. F. ນີ້ຫວາ? ໂດຍ. ແມ່ນບໍ່? ແມ່ນ. ເບິ່ງຄັກໆ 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 ເຫຼືອແຕ່ຕົວນັ້ນເປັນຕົວສຸດທ້າຍແລ້ວແຫຼະອາຈານ. ເຫຼືອຕົວນີ້ຕົວສຸດທ້າຍແລ້ວ ມັນຊິຖືກບໍ່ເດນີ້? ມັນຜິດຢູ່ສອງຂໍ້. ແຕ່ເບິ່ງສັງເກດ 中国人 ຄົນຈີນແມ່ນມີຜົມສີທອງແບບນີ້ບໍ່? ເປັນໜ້າຢູໂຣບແບບນີ້ບໍ່? ໜ້າຄົນຕ່າງປະເທດແບບນີ້ບໍ່? ເພາະສະນັ້ນແລ້ວ ເຮົາຕ້ອງສັງເກດອັນໜຶ່ງເນາະ ຄຳວ່າ 中国人 中国朋友ຕ້ອງແມ່ນຮູບຕົວ A ເຫັນບໍ່? ໜ້າຄົນຈີນແມ່ນບໍ່? ເພາະສະນັ້ນ ຄຳວ່າ ຈົງກົວ ພົງໂຢ ຈະຢູ່ນີ້ ແລະ ເດ້ອາຈານ F ຫຼານບອກແລ້ວ ແລະ F ຈະຢູ່ນີ້ F ຈະຢູ່ນີ້ ເຜິງໂຢເນາະ ເປັນໝູ່ເພື່ອນກັນເດ້ ຫຼານບອກແລ້ວ ເນາະ ຈະປະມານນີ້ ຄຳສັບນີ້ເນາະ ຫົກຄຳສັບນີ້ ທາ ຕົວນີ້ເນາະ ຖົງເຊ ຕົວນີ້ ອາຈານຄິດວ່າທຸກຄົນໜ້າຈະໄດ້ແລ້ວ. ບັດນີ້ເຮົາເປີດ ເຮົາຈະເລື່ອນລົງມາເບິ່ງເນາະ ຈະເລື່ອນມາເບິ່ງຢູ່ນີ້ ເປັນໜ້າທີ 22 ຄືເກົ່າ ແຕ່ຢູ່ທ້າຍບົດ ຈະເປັນ ເຄີເວີອີ ເນາະ ກໍຄືບົດສົນທະນາບົດທີ 1 ບົດສົນທະນາບົດທີ 1 ຂອງບົດທີ 4 ເນາະ ຈະມີຄຳສັບຢູ່ສີ່ຄຳສັບ. ຄຳສັບທີໜຶ່ງ ທາ ເຮົາໄດ້ແລ້ວແມ່ນບໍ່? ທາ ກໍຄືຜູ້ນີ້ນີ້ເນາະ ລາວຜູ້ນີ້ ບຸລຸດທີສາມທີ່ເປັນຜູ້ຍິງເນາະ ທາຜູ້ຍິງ. ຕົວທີສອງ ອ່ານວ່າຫຍັງ? ອ່ານໄດ້ບໍ່? ຕົວທີສອງອ່ານວ່າ ເສີຍ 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 ຈະແປວ່າໃຜເດີ ໃຜ ເສີຍ ຈະແປວ່າໃຜ ໃຜທີ່ເອົາໄວ້ຖາມເນາະ ຖາມເຖິງຄົນເນາະ ແມ່ນໃຜຈັ່ງຊີ້ນະ ແມ່ນບໍ່? ແມ່ນໃຜ ຈະໃຊ້ຄຳວ່າ ເສີຍ ເສີຍ ເສີຍ. ຕົວທີສາມເນາະ ຈະອ່ານວ່າ ເຕີ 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 ຕົວນີ້ເນາະ ເອົາຕົວງ່າຍໆກ່ອນ ຈະແປວ່າຂອງ ເຊິ່ງວ່າຈະສະແດງຄວາມເປັນເຈົ້າຂອງ ເຊັ່ນວ່າ ພໍ່ຂອງຂ້ອຍ ແມ່ຂອງຂ້ອຍ ໝູ່ຂອງຂ້ອຍ ໂທລະສັບຂອງຂ້ອຍ ຫຍັງຕ່າງໆ ຈະໃຊ້ຄຳວ່າ ເຕີ ເນາະ ຈະໃຊ້ຄຳວ່າ ເຕີ ເຕີ ຕົວນີ້ຈະສະແດງຄວາມເປັນເຈົ້າຂອງ ສະແດງຄວາມເປັນເຈົ້າຂອງ ແລະ ສຸດທ້າຍເນາະ ຈະແມ່ນຄຳວ່າ ຮານຢູ ກໍຄື Chinese language ເນາະ ກໍຄືພາສາຈີນເຮົາເນາະ ພາສາຈີນ ຈະແມ່ນຄຳວ່າ ຮານຢູ ພາສາຈີນ. ບັດນີ້ເຮົາມາເບິ່ງປະໂຫຍກເນາະ ປະໂຫຍກສົນທະນາຂອງເພິ່ນຢູ່ໃນນີ້ເນາະ A ເວົ້າວ່າ 他是谁 他是谁 ເຮົາຈະແປວ່າແນວໃດ? ລາວເປັນໃຜ? ລາວ ລາວແມ່ນໃຜ? ລາວແມ່ນໃຜ? ຖືກ ເປັນກໍໄດ້ຄືກັນ ເປັນກໍໄດ້ຄືກັນເນາະ ລາວເປັນໃຜກໍໄດ້ ແຕ່ຄຳເວົ້າວ່າລາວເປັນໃຜນີ້ ສ່ວນຫຼາຍຈະເປັນຄົນທາງໃຕ້ ເຮົາມັກເວົ້າວ່າລາວເປັນໃຜເນາະ ແຕ່ຄວາມລາວເຮົາແທ້ໆ ຂອງຄົນນະຄອນຫຼວງເວົ້າ ຈະໃຊ້ຄຳວ່າລາວແມ່ນໃຜເດີ ບໍ່ຜິດເນາະ ບໍ່ຜິດເນາະ ໂດຍ ບໍ່ຜິດ ບໍ່ຜິດ ໂດຍ ລາວແມ່ນໃຜ ໃຊ້ຄຳຖາມກ່ອນ ລາວແມ່ນໃຜ ກໍຄືຖາມຜູ້ນີ້ເນາະ ຖາມຜູ້ດຽວເດີ ຖາມຜູ້ດຽວເນາະ ຖາມຜູ້ດຽວ ຜູ້ໃດກໍໄດ້ ສອງຄົນນີ້ ຜູ້ໃດກໍໄດ້ ແຕ່ຖ້າໃຫ້ຖາມໝົດສອງຄົນ ເຮົາຊິວ່າຈັ່ງໃດ ຮູ້ບໍ່? ເຮົາຢາກຖາມສອງຄົນ ເຮົາຊິວ່າຈັ່ງໃດ? ຮູ້ຢູ່ບໍ່ ຄຳວ່າ ພວກລາວ ເຮົາຊິວ່າຈັ່ງໃດ? ພວກລາວແມ່ນໃຜ? ເຮົາຊິວ່າແນວໃດ? 你们 你们 ຄືພວກເຈົ້າເນາະ ຈະເປັນຄຳວ່າ 他们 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 ກໍຄືພວກລາວເນາະ ໃຊ້ໄດ້ ພວກລາວເນາະ ທີ່ເປັນຜູ້ຍິງເນາະ ກໍຄືຖາມສອງຄົນນີ້ເນາະ ເຮົາເວົ້າ ສົມມຸດເຮົາຈະເວົ້າວ່າ 他们是谁 ກໍຄືພວກລາວແມ່ນໃຜ ພວກລາວແມ່ນໃຜເນາະ 他们是谁 他们是谁 ຕໍ່ມາ B ຕອບວ່າ B ຕອບວ່າ 他是 ເນາະ 他是我的汉语老师 ອາຈານອ່ານລວມໆ ກ່ອນເນາະ 他是我的汉语老师 汉语 ພາສາຈີນ 老师 ອາຈານ ສັງເກດເນາະ ຖ້າເຮົາຢາກເວົ້າວ່າ ສົມມຸດວ່າເຮົາວ່າອາຈານພາສາຈີນ ຖ້າເປັນລາວ ເຮົາຈະເອົາຄຳວ່າອາຈານຂຶ້ນກ່ອນແມ່ນບໍ່? ຈະເປັນຄຳທີໜຶ່ງແມ່ນບໍ່? ແລ້ວຄຳວ່າ 汉语 ຈະເປັນຄຳທີສອງເນາະ ແຕ່ກົງກັນຂ້າມ ຈີນຈະເອົາ ຈະເອົາຫຍັງຂຶ້ນກ່ອນ? ຈະເອົາຄຳວ່າ 汉语 ນີ້ຂຶ້ນກ່ອນເນາະ. ຈະເອົາຄຳວ່າ 汉语 ນີ້ຂຶ້ນກ່ອນ. ຍ້ອນວ່າຫຍັງ? ຍ້ອນວ່າຄຳວ່າ 老师 ນີ້ເນາະ ກັບຄຳວ່າ 汉语 汉语 ຈະເປັນສິ່ງທີ່ເຂົາເອີ້ນວ່າ ຈີນຈະເອົາ ເພາະວ່າສອງຄຳນີ້ມັນຈະເປັນຄຳນາມທັງສອງເນາະ. ຄົນຈີນ ຫຼືວ່າພາສາຈີນຈະເອົາສິ່ງທີ່ໃຫຍ່ກວ່າຂຶ້ນໜ້າ ໃຫຍ່ກວ່າຂຶ້ນໜ້າເນາະ. 汉语 ໃຫຍ່ກວ່າ 老师. ໃຫຍ່ແບບໃດ? ກໍຄືຄົນທົ່ວປະເທດຈີນໃຊ້ພາສາຈີນເນາະ, ແຕ່ 老师 ຄຳວ່າ 老师 ກໍຄື 老师 ຜູ້ດຽວນີ້. ເພາະສະນັ້ນແຫຼະ ເພິ່ນຈະໃຊ້ຄຳວ່າ 汉语老师 汉语老师. ຕໍ່ມາ 的 ເດ້ ຂອງ ແມ່ນບໍ່? 的 ຂອງ. ບັດນີ້ເຮົາຈຶ່ງມາເວົ້າວ່າວິທີການໃຊ້ 的 ເນາະ, ວິທີການໃຊ້ 的 的 ເນາະ ທາງໜ້າຈະແມ່ນເຈົ້າຂອງ, ທາງໜ້າຈະສະແດງຄວາມເປັນເຈົ້າຂອງໃຫ້ຂອງທາງຫຼັງເນາະ. ອັນນີ້ຄື ກໍຈະເອີ້ນວ່າຖືກເນາະ. 我的汉语老师 ກໍຄືອາຈານພາສາຈີນຂອງຂ້ອຍ. ຜູ້ທາງໜ້າຈະເປັນເຈົ້າຂອງຜູ້ທາງຫຼັງເນາະ. ສຳລັບຄຳວ່າ 的 ນີ້ ທາງໜ້າເນາະ ຈະເປັນເຈົ້າຂອງທາງຫຼັງ ຂອງໃຜ ຂອງໃຜຕ່າງໆເນາະ, ກໍຄືຈະບົ່ງບອກເຖິງວ່າຜູ້ທາງໜ້ານີ້ ທາງຫຼັງນີ້ແມ່ນອາຈານຂອງຜູ້ທາງໜ້ານີ້ເດີ, ກໍຄື 我的老师. ສົມມຸດວ່າເຮົາຢາກເວົ້າວ່າ 我的 ເຮົາຈະເວົ້າວ່າ ອີ່ຫຍັງ ໂທລະສັບຂອງຂ້ອຍເນາະ, ໂທລະສັບເຮົາຍັງບໍ່ທັນໄດ້ຮຽນເນາະ, ດຽວອາຈານຈະໃຫ້ເລີຍ ກໍຄືຄຳວ່າ 手机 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 ຄືໂທລະສັບມືຖືເນາະ, ໂທລະສັບມືຖື ຈະເອີ້ນວ່າ 手机. ຖ້າເຮົາຢາກເວົ້າວ່າໂທລະສັບຂອງຂ້ອຍ ເຮົາຕ້ອງເອົາຄຳວ່າ 手机 ໄວ້ທາງຫຼັງ. ແຕ່ຂໍປິດໄມທີ່ມີເດີ. ແຊວ 手机 ໄວ້ທາງຫຼັງຄຳວ່າ 我 ເນາະ, ປະທານຕ້ອງຂຶ້ນຕົ້ນ, ປະທານຕ້ອງຂຶ້ນຕົ້ນ, ຂ້ອຍເປັນເຈົ້າຂອງ ຂ້ອຍຕ້ອງຂຶ້ນຢູ່ທາງໜ້າ. 我的手机 ກໍຄືໂທລະສັບຂອງຂ້ອຍ. ໂທລະສັບຂອງຂ້ອຍເນາະ, 我的手机. ອີ່ຫຍັງກໍຄືກັນເນາະ, ຖ້າຢາກເວົ້າວ່າຂອງຂ້ອຍ ຕ້ອງໃຊ້ຄຳວ່າ 我的 ກ່ອນ. 我的 ເນາະ, 我的 ເນາະ, ແລ້ວເອົາສິ່ງຂອງທີ່ວ່າເປັນຂອງເຮົາມາໃສ່ທາງຫຼັງເດີ. ເອົາສິ່ງຂອງທີ່ວ່າເປັນຂອງເຮົາມາໃສ່ທາງຫຼັງ ກໍຄື 我的手机 我的女朋友 我的男朋友 我的车 ເນາະ, ໂທລະສັບຂອງຂ້ອຍ ແຟນຂອງຂ້ອຍ ລົດຂອງຂ້ອຍ ໄດ້ໝົດເນາະ, ກໍຄືຄຳວ່າ 我的. ເພາະສະນັ້ນ ໂຕນີ້ເນາະ 他是我的汉语老师 ກໍຈະແປວ່າ ລາວແມ່ນອາຈານສອນພາສາຈີນຂອງຂ້ອຍ. ລາວແມ່ນອາຈານພາສາຈີນຂອງຂ້ອຍ. 他是我的汉语老师。他叫李月。 ລາວຊື່ວ່າ ຫຼີເຢ ຫຼືວ່າລາວເອີ້ນວ່າ ຫຼີເຢ. ຊື່ຂອງລາວເອີ້ນວ່າ ຫຼີເຢ. 他叫李月. ລາວຊື່ ຫຼີເຢ ເນາະ, ລາວຊື່ ຫຼີເຢ. 他是谁？他是我的汉语老师。他叫李月 ເນາະ. ຖ້າເຮົາມາຢາກເວົ້າອາຈານຜູ້ຊາຍເຮົານີ້ເນາະ, ຢາກເວົ້າເຖິງອາຈານນີ້ ກໍຈະປ່ຽນຄຳວ່າ 他 ຜູ້ຍິງນີ້ມາເປັນ 她 ຜູ້ຊາຍ ກໍຄື 她 ໂຕນີ້ ອອກສຽງຄືກັນເນາະ. 他是谁 ຖາມເນາະ, ກໍປ່ຽນ 他 ໂຕນີ້ອີກຄືເກົ່າ. ຖາມ 他 ຜູ້ຊາຍກໍຕ້ອງຕອບ 他 ຜູ້ຊາຍເດີ. 他是我的汉语老师。他叫王老师 ເນາະ, ລາວຊື່ວ່າອາຈານຫວາງ. ໄດ້ໝົດເນາະ, ໄດ້ໝົດ. ສຳລັບປະໂຫຍກນີ້ ແລະ ວິທີສ້າງປະໂຫຍກຂອງຄຳວ່າ 的 ເຂົ້າໃຈຢູ່ບໍ່? ສຳລັບວິທີສ້າງປະໂຫຍກຂອງຄຳວ່າ 的 ມີແນວຢາກຖາມບໍ່? ສຳລັບ 课文一 ເນາະ, 课文一 课文一 课文 ທີໜຶ່ງ ຫຼືວ່າບົດຮຽນທີໜຶ່ງເນາະ, ບົດສົນທະນາທີໜຶ່ງ. ມີແນວຖາມອາຈານບໍ່? ສອນໄຊບໍ? ເຫັນເປີດກ້ອງມານີ້. ມີບໍ່? ສອນໄຊມີແນວຖາມອາຈານບໍ່? ບໍ່ມີແລ້ວອາຈານ. ບໍ່ມີລອງອ່ານເນາະ ບໍ່ມີ ອ່ານເນາະ ອ່ານ A ກັບ B ໃຜຈະເປັນ A ໃຜຈະເປັນ B ເອົາສອງຄົນເນາະ A ກັບ B ລະສະຫຼັບກັນ. ໃຫ້ນ້ອງອ່ານໄດ້ແມ່ນບໍ່ອາຈານ? ຫື? ໃຫ້ນ້ອງອ່ານເລີຍຫວາ? ໄດ້ ໄດ້ ເປັນ A ກັບ B ເລີຍເນາະ A ກັບ B ເລີຍ. ອາຈານເປັນ A ກໍໄດ້. ບໍ່ ໃຫ້ອີກຜູ້ໜຶ່ງມາເປັນ A ໃຫ້ອີກຜູ້ໜຶ່ງມາເປັນ A ເນາະ ອາຈານຈະບໍ່ອ່ານເນາະ. ໂດຍ ອາຈານອາຍ ອາຈານຈະບໍ່ອ່ານ ອາຈານອາຍໜ້ອຍໜຶ່ງ ອາຈານເຂີນ. ອາຈານຈະຫາເອົາຜູ້ຍິງມາອ່ານນຳເດີ. ເອົາໃຜເນາະ? ເອົາປັອກກີ້ ໂອເຄ ເອົາປັອກກີ້. ປັອກກີ້ຢູ່ບໍ່? ອາຈານ ເມື່ອກີ້ນ້ອງເຂົ້າບໍ່ທັນເດ້ ແລ້ວກໍບໍ່ໄດ້ຟັງແນວອ່ານ. ບໍ່ເປັນຫຍັງ ລອງອ່ານພິນຍິນເນາະ ເພາະວ່າພິນຍິນເຮົາໄດ້ຮຽນແລ້ວ ເຮົາຕ້ອງມາໃຊ້ເບິ່ງເດີ. ລອງເບິ່ງ ບໍ່ໄດ້ລະໃຫ້ໝູ່ຊ່ອຍ ອາຈານຊ່ອຍກໍໄດ້. ເອົາເປັນ A ກ່ອນເລີຍ ປັອກກີ້ເປັນ A ກ່ອນ. ບໍ່ຮູ້ເລີຍອາຈານ. ບໍ່ຮູ້ເລີຍບໍ? ອ່ານເດີ ອ່ານນຳຫຼັງອາຈານເນາະ. 他是谁? ອ່ານນຳຫຼັງອາຈານເລີຍ. 他是谁? 他是谁 ແປວ່າລາວແມ່ນໃຜ. ໂອເຄ ສອນໄຊຕອບເນາະ ສອນໄຊຕອບ B. 他是我的汉语老师，他叫李月。 他是 ເດີ ຕົວນີ້ 他是 ເອົາໃໝ່ເນາະ 他是 他是我的汉语老师，他叫李月。 ເກັ່ງຫຼາຍເນາະ. ບັດນີ້ສະຫຼັບກັນເນາະ ໃຫ້ສອນໄຊເປັນ A ແລ້ວກໍປັອກກີ້ເປັນ B. ບໍ່ໄດ້ ອາຈານຊິພາອ່ານເດີ ປັອກກີ້ເດີ. ເລີ່ມເລີຍ. 他是谁？ 他是我的泰语老师。 汉语 泰语 老师 老师。 ຕໍ່ໄປ. 他叫李月。 ຄືນອີກເທື່ອໜຶ່ງ ຄືນອີກເທື່ອໜຶ່ງເນາະ ສຸດເລີຍບັດນີ້ ເອົາຍາວເລີຍ. 他是我的汉语老师。 汉语老师。 他ຫຍັງນີ້? 他叫李月。 他叫李月ເດ້ ເຫັນເດີ ໃກ້ ໄດ້ລະເດ້ເນາະ. ເຮົາຕ້ອງໄດ້ຊ້ອມອ່ານເນາະ. ຂອບໃຈທັງສອງຄົນ. ມີໃຜອີກບໍ່? ຂໍອີກຄູ່ໜຶ່ງ ຂໍອີກຄູ່ໜຶ່ງ. ທິມมี่ມາແລ້ວ ກັບອີກຜູ້ໜຶ່ງແມ່ນໃຜນໍ? ໂດຍ ຈ້ະ ກັບຈອມເນາະ ທິມมี่ກັບຈອມ. ໂດຍ ຈອມ ອາຈານ ຈອມ ຈອມ ເອົາເລີຍ ໃຜຈະເປັນ A ໃຜຈະເປັນ B ລະຈຶ່ງຄ່ອຍສະຫຼັບກັນ. ລະເປັນ A ລະເປັນ B ກໍໄດ້ ຫຼືວ່າເປັນ A ກໍໄດ້. ເລີ່ມເລີຍເນາະ ໃຜເລີ່ມກ່ອນກໍໄດ້. ເອົາ ທິມมี่ລະເປັນ A ກ່ອນ. 他是谁？ ຈອມ. ໂດຍ B. 他是我的汉语老师。 他是我的汉语老师。 他叫李月。 ເກັ່ງຫຼາຍເນາະ. ສະຫຼັບກັນບັດນີ້ ໃຫ້ຈອມອ່ານກ່ອນ. 他是谁？ 他是我的汉语老师。他 他 他ຫຍັງວະ? 他叫 他叫李月。 他叫李月. ເກັ່ງຫຼາຍເນາະ ຂອບໃຈທັງສອງຄົນ. ອີກຄູ່ໜຶ່ງ 不客气. ອີກຄູ່ໜຶ່ງ ອີກຄູ່ໜຶ່ງ ໃຜນໍຈະມາອ່ານ? ໂອເຄ ເຫັນລະຜູ້ໜຶ່ງ ສອງ ໂອເຄ ມາເລີຍ ໝົດສອງເນາະ ເປມມະນີກັບພີດ ເປີດໄມມາເລີຍ. ໂດຍອາຈານ. ໃຜເປັນ A ໃຜເປັນ B? ພີດເປັນ ຫຼານເປັນ ໃຜຈະເປັນເອລະ ອ່ານຂຶ້ນກ່ອນເລີຍເນາະ. ເລີ່ມເລີຍ. ດຽວອ່ານກ່ອນກໍໄດ້. ເລີ່ມເລີຍ. 他是谁？ 他是我的汉语老师，他叫李烨。 很好 ເກັ່ງຫຼາຍເນາະ. ສະຫຼັບກັນບັດນີ້. 他是谁？ 他是我的汉语老师，他叫李烨。 汉语。 汉语。 ເນາະ ເກັ່ງທັງສອງຄົນເລີຍເນາະ. ຂອບໃຈ ຂອບໃຈເນາະ. ສຳລັບ ອ່ານໄປແລ້ວເນາະ ຄຳວ່າ 汉语 ເນາະ ອອກສຽງໃຫ້ຖືກເດີ ເປັນ 汉 ສຽງທີສີ່ເນາະ 汉. ຖ້າທຸກຄົນອອກສຽງບໍ່ຖືກ ອອກເປັນຄຳວ່າ 韩 韩语 ຈະແປວ່າພາສາເກົາຫຼີ. ເພາະສະນັ້ນຕ້ອງອອກສຽງໃຫ້ມັນຖືກ ຄຳວ່າ 汉 ກໍຄື 汉 韩 ກໍຄື 韩 ເນາະ. 韩 ຈະເປັນພາສາເກົາຫຼີ 汉 ສຽງທີສີ່ຈະເປັນພາສາຈີນເນາະ. 汉语 韩语 ໂອເຄເນາະ. 第一个课文 课文 ບົດສົນທະນາ ບົດທຳອິດນີ້ເນາະ ຖືວ່າຜ່ານໄດ້ສະດວກແມ່ນບໍ່? ຜ່ານໄດ້ບໍ່? ຖ້າຜ່ານໄດ້ ດຽວອາຈານຈະພາມາເບິ່ງ. ຜ່ານອາຈານ. ອາຈານຈະພາມາເບິ່ງບົດສົນທະນາບົດທີສອງເນາະ ຢູ່ໜ້າທີ 23 ເດີ ໜ້າທີ 23 ເຫັນບໍ່? 在图书馆 ເນາະ 在图书馆 ກໍຄືສອງຄົນນີ້ເນາະ ຢູ່ທີ່ຫໍສະໝຸດ. In the library. Library ຄືຫຍັງ? ຢູ່ໃນຫ້ອງສະໝຸດ. ຢູ່ໃນຫ້ອງສະໝຸດ ຢູ່ໃນຫ້ອງສະໝຸດເນາະ. ຈະມີຄຳສັບ Library ແປວ່າຫ້ອງສະໝຸດ. ຈະມີຄຳສັບຂຶ້ນມາຢູ່ນຳກັນສາມຄຳສັບເນາະ ຫ້າ ຫົກ ເຈັດນີ້ ຫ້າ ຫົກ ເຈັດນີ້. ຄຳສັບຄຳທີໜຶ່ງ ຈົດໄວ້ເດີ ເອົາບິກຂຽນໃສ່ໃນປຶ້ມເລີຍເດີທຸກຄົນເດີ. ຄຳສັບຄຳທີໜຶ່ງ ຄຳວ່າ ໜ້າ ເນາະ ອ່ານວ່າ ໜ້າ ໜ້າ ຈະແປວ່າໃສ. ຫຼືວ່າອີກຢ່າງໜຶ່ງເນາະ ຄັນວ່າໃສຍັງບໍ່ຖືກ ອາດຈະແປວ່າໃດກໍໄດ້ ແປວ່າໃດ ໃດ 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 ໃດ. ຄວາມໝາຍຄຳວ່າໃດນີ້ຄືໃດແນວໃດ? ສົມມຸດວ່າ ປະເທດໃດ ຈັ່ງຊີ້ນະ ປະເທດໃດເນາະ ບ້ານໃດ ເມືອງໃດ ແຂວງໃດ ຈະເປັນໃດຕົວນີ້ເດີ ເປັນຄຳຖາມເດີ ເປັນປະໂຫຍກຄຳຖາມເນາະ. ເຈົ້າມາຈາກບ້ານໃດ? ເຈົ້າມາຈາກເມືອງໃດ? ເຈົ້າມາຈາກແຂວງໃດ? ປະເທດໃດ? ເນາະ ໂລກໜ່ວຍໃດ? ທະວີບໃດ? ກໍຄືຄຳວ່າ ໜ້າ ເນາະ ໃດຕົວນີ້ ໜ້າ ເນາະ ໜ້າ. ຕົວຕໍ່ໄປ ຕົວທີຫົກເນາະ ຄຳວ່າ ອ່ານວ່າ ກົວ ກົວ ເກືອ ວົວ ສຽງທີສອງ ກົວ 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 ຈະແປວ່າປະເທດເນາະ ປະເທດ. ເຫັນບໍ່ ຄຳວ່າ ຈົງກົວ ເນາະ ຄຳວ່າ ຈົງກົວ ກໍຄືປະເທດຈີນ. ເມກົວ ປະເທດອາເມລິກາເນາະ USA. ແລ້ວ ໄທກົວ ໄທກົວ ຈະແມ່ນປະເທດໄທແມ່ນບໍ່? ແຕ່ເປັນຫຍັງປະເທດລາວເຮົາຄືໃຊ້ຄຳວ່າ ລາວກົວ? ຄືບໍ່ໃຊ້ຄຳວ່າ ລາວກົວ ແມ່ນບໍ່? ຕົວນີ້ມີຄຳຕອບຢູ່ເນາະ ແຕ່ອາຈານບໍ່ທັນຟ້າວເວົ້າ ອາຈານຈະແປສ່ຳນີ້ກ່ອນ ເວົ້າໄປຫຼາຍມັນຊິເລິກເຊິ່ງໂພດ ແລ້ວທຸກຄົນ ຢ້ານທຸກຄົນຊິບໍ່ເຂົ້າໃຈ. ເອົາເປັນວ່າເຂົາເຈົ້າພາເອີ້ນແນວໃດ ເອີ້ນໄປນຳເຂົາເຈົ້າກ່ອນເນາະ. ຄຳວ່າ ກົວ ແປວ່າປະເທດ ກົວ ແປວ່າປະເທດ. ກົວ ແປວ່າປະເທດ ແລະ ຄຳທີເຈັດ ເນີ ເປັນຄຳສັ້ນໆເລີຍ ບໍ່ມີໝາຍຫຍັງ ເນີ ສະຫຼະເອີ ນໍເອີ ເນີ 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 ເນາະ ເນີ ກໍຄືເປັນປະໂຫຍກຄຳຖາມຄືກັນເນາະ ຈະແປວ່າເດເນາະ ແປວ່າເດ. ເດໃນນີ້ຄືເດແນວໃດ? ກໍຄືເອົາໄວ້ຖາມຍ້ອນກັບຄຳຖາມຄືເກົ່າ ເພິ່ນເອີ້ນວ່າຖາມຍ້ອນຄືນເນາະ. ເຊັ່ນວ່າ ສົມມຸດວ່າອາຈານ ພວກເຈົ້າຖາມອາຈານວ່າ ອາຈານກິນເຂົ້າແລ້ວຫວາ? ກິນເຂົ້າແລ້ວບໍ່? ອາຈານຕອບວ່າ ກິນແລ້ວເນາະ ແລະ ອາຈານຈະຖາມຄືນວ່າ ເຈົ້າເດ? ຈະເປັນເດຕົວນີ້ ເຈົ້າເດ ກໍຄືຄຳວ່າ ນີເນີ ນີເນີ你呢 ເຈົ້າເດ ຊີ້ນະ. ອາຈານຂີ້ຄ້ານເວົ້າ ອາຈານຂີ້ຄ້ານຖາມຄືນວ່າ ເຈົ້າກິນເຂົ້າແລ້ວບໍ່? ອາຈານຈະໃຊ້ຄຳວ່າ ເຈົ້າເດ ກໍແລ້ວເລີຍເນາະ ກໍຄືຖາມຄຳຖາມເກົ່າທີ່ເຈົ້າຖາມອາຈານຫັ້ນແຫຼະ ແລະ ເຈົ້າເດ ເຈົ້າເດ ຈະເປັນຄຳວ່າເດ ກໍຄື 呢 ເນາະ 呢 呢. ແລ້ວປະໂຫຍກຕົວຢ່າງມັນກໍຄືເອົາຢູ່ໃນບົດສົນທະນາມັນນີ້ເລີຍເນາະ ບົດສົນທະນາມັນນີ້ເລີຍ ມັນຈຶ່ງເຂົ້າເລື່ອງເລີຍ. ຕົວທີໜຶ່ງເນາະ ເພິ່ນວ່າ 你是 是 ເຮົາຮູ້ແລ້ວແມ່ນບໍ່? 是 ຮູ້ແລ້ວ 你是 ເຈົ້າແມ່ນ. ຕົວນີ້ເດ ຮູ້ບໍ່? ຕົວນີ້ອ່ານວ່າຫຍັງ? ຕົວນີ້ອ່ານວ່າ 人 人 ຈະແປວ່າຄົນເນາະ ຮຽນນຳກັນແລ້ວເນາະ ຄົນ. 你是哪国人 哪国人 ເຈົ້າແມ່ນຄົນປະເທດໃດເນາະ ເພາະຄຳວ່າ 哪 ຈະແປວ່າໃດ ຄຳວ່າ 国 ແປວ່າປະເທດ ໂອ້ ຍາວຫຼາຍເນາະ 国 ແປວ່າປະເທດ 哪国人 ຄົນປະເທດໃດ. ເຫັນບໍ່? ມື້ນັ້ນເວົ້າວ່າ ຄືບໍ່ມີ ອາຈານຄືບໍ່ເຫັນເວົ້າປີ້ນກັບ ບໍ່ເຫັນເວົ້າກັບຫຼັງເນາະ ພາສາຈີນນີ້ເດ 人 ຢູ່ທາງທ້າຍ ຄົນຢູ່ທາງທ້າຍ ຄົນປະເທດໃດ ຄົນປະເທດໃດ 哪国人 哪国人 ຄົນປະເທດໃດເນາະ. 你是哪国人 哪国人. ສຳລັບການໃຊ້ຄຳວ່າ 哪 ເນາະ 哪 ເປັນໝວດຄຳຖາມນີ້ ທີ່ແປວ່າຖາມວ່າໃດນີ້ນະ ເຮົາຕ້ອງ ໜຶ່ງ ຄຳທາງໜ້າມັນຕ້ອງແມ່ນຄຳວ່າ 是 是 ຄືຫຍັງ? 是 ຄືຄຳຫຍັງ? 是 ຄື 动词 ເນາະ ກໍຄືຄຳກຳມະ ກໍຄືໃສ່ຄຳຖາມ ເປັນຄຳຖາມກໍໄດ້ ບໍ່ແມ່ນ ເປັນຄຳວ່າແມ່ນຫັ້ນນະ ເປັນຄຳວ່າເປັນຢູ່ຄືແມ່ນຫັ້ນນະເນາະ ຄຳວ່າ 是 ເນາະ. ແລ້ວຄຳທາງຫຼັງຂອງຄຳວ່າ 哪 ກໍຄືເຮົາໃສ່ສິ່ງທີ່ເຮົາຢາກຖາມ ໃສ່ທາງຫຼັງມັນເນາະ ຕ້ອງເອົາສິ່ງທີ່ເຮົາຢາກຖາມມາໄວ້ທາງຫຼັງຂອງຄຳວ່າ 哪 ເດີ ບໍ່ໃຫ້ໄວ້ທາງໜ້າເດັດຂາດ ຄັນໄວ້ທາງໜ້າຜິດເນາະ 国人哪 ຄືຜິດເລີຍເນາະ. ຕ້ອງເອົາຄຳວ່າ 哪 ຕ້ອງເອົາຄຳ ວ່າກັບໄປກັບມາຢູ່ ກໍຄືເນາະ ເອົາໃໝ່ ສິ່ງທີ່ເຮົາຢາກຖາມຕ້ອງຢູ່ທາງຫຼັງຄຳວ່າ 哪 ສິ່ງທີ່ເຮົາຢາກຖາມຕ້ອງຢູ່ທາງຫຼັງຄຳວ່າ 哪 ຈະຂຽນໃຫ້ກ່ອນນີ້ 哪 ກໍຄືສິ່ງທີ່ເຮົາຢາກຖາມ ກໍຈະເອີ້ນວ່າ ຢູ່ທາງຫຼັງເນາະ ສິ່ງທີ່ຢາກຖາມ ຢາກຮູ້ກໍໄດ້ ສິ່ງທີ່ຢາກຮູ້ ເອົາໄວ້ຢູ່ທາງຫຼັງ ຄຳທາງໜ້າຕ້ອງແມ່ນຄຳວ່າ 是 是 ບວກ ຈະເປັນ 是哪国人 是哪国人. ແລ້ວບັດນີ້ ເມື່ອກີ້ນີ້ເຮົາມີອັນໜຶ່ງແມ່ນບໍ່? ເຮົາມີຄຳໜຶ່ງ ຄຳວ່າ 谁 ແມ່ນບໍ່? ຄຳວ່າ 谁 ບໍ່ແມ່ນ ອາຈານບອກຄິດຜິດ ບໍ່ແມ່ນຄຳວ່າ 谁 ເນາະ ຄຳວ່າ 哪 ນີ້ແຫຼະ ບໍ່ທັນແລ້ວເທື່ອ ຄຳວ່າ 哪国人 ນີ້ເນາະ ກໍຄືຄົນປະເທດໃດ ຄົນປະເທດໃດ. ຕໍ່ໄປເນາະ B B ຈະເວົ້າວ່າ 我是 ເນາະ ຂ້ອຍແມ່ນ 我是美国人 ຄົນເມກາເນາະ 美国 ກໍຄືອາເມລິກາ 美国人 ຂ້ອຍແມ່ນຄົນປະເທດອາເມລິກາເນາະ ຫຼືວ່າຄົນອາເມລິກາ. 你呢 你呢 ກໍຄືເຈົ້າເດ ເພິ່ນຖາມ A ຄືນ ຖາມກັບມາຄືນ ຍ້ອນຄຳຖາມມາຫາ A ຄືນ 你呢 你是哪国人 ເນາະ A ເລີຍຕອບວ່າ 我是中国人 中国人 中国人. ເປັນຫຍັງຈຶ່ງເອົາຄຳວ່າ 中国 ມາໄວ້ທາງໜ້າ 人 ຫຼືວ່າເອົາຄຳວ່າປະເທດຈີນມາໄວ້ທາງໜ້າຄົນເນາະ? ເພາະວ່າປະເທດຈີນມັນໃຫຍ່ ມັນເປັນສິ່ງທີ່ເຂົາເອີ້ນວ່າຢູ່ເໜືອຄຳວ່າຄົນຊື່ໆເນາະ ຄົນ ເພາະວ່າຄົນຄົນດຽວໜຶ່ງເດ ປະເທດຈີນນີ້ໃຫຍ່ກວ່າລວມໄປເທົ່າໃດຄົນເນາະ ກໍເລີຍເປັນສິ່ງທີ່ມາຢູ່ທາງໜ້າເນາະ ເປັນສິ່ງທີ່ຢູ່ທາງໜ້າ. 哪国人 ຄືກັນ 国人 ກໍເຊັ່ນດຽວກັນເນາະ 国 ກໍໃຫຍ່ກວ່າ 人 ກໍເລີຍຢູ່ທາງໜ້າ 人 ເລີຍຢູ່ທາງໜ້າ 人 哪国人 你是哪国人 ເຈົ້າແມ່ນຄົນປະເທດໃດ? ເຈົ້າແມ່ນເນາະ ອາຈານຂຽນໃຫ້ ຄົນ ປທ ໃດ ຄົນປະເທດໃດ?我是美国人ເນາະ ຂ້ອຍແມ່ນຄົນເມກາເນາະ USA. ເຈົ້າເດ ເຈົ້າເດ? 我是中国人 ຂ້ອຍແມ່ນຄົນຈີນເນາະ. ຂ້ອຍແມ່ນຄົນຈີນ. A B ແລ້ວກໍ A. ກໍມາສອງຄົນ ໜຶ່ງຄູ່ ອ່ານເນາະ ອ່ານ. ມີໃຜຈະມາອ່ານ? ຈິມมี่ຄືເກົ່າເນາະ ຜູ້ເກົ່າເຈົ້າເດີມກັບ ໂອເຄ ກັບສອນໄຊ. ໂດຍອາຈານ. ໃຜຈະເປັນ A ໃຜຈະເປັນ B ເອົາເລີຍເນາະ. ແນວໃດກໍໄດ້. ລາເປັນ A. ຂຶ້ນກ່ອນເລີຍໂລດ. ໃຜເປັນ A ລະຂຶ້ນກ່ອນເລີຍ. 你是哪国人？ 我是美国人，你呢？ 我是中国人。 中国人 中 中国人 ຖືກຕ້ອງ. 中 ສະຫຼັບກັນບາດນີ້. 你是哪国人？ 我是美国人。 美国人。 你呢？ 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 我是中国人。 你是中国人. ບາດນີ້ຟັງອາຈານຊິຖາມພວກເຈົ້າເນາະ. 你们 你们是哪国人？ 我们是老挝人。 老挝人。 我们ເນາະ ຖ້າອາຈານຖາມ 你们 ກໍຄືຕອບວ່າ 我们ເນາະ ຄືພວກຂ້ອຍແມ່ນບໍ່? 我们是老挝人. 我们是老挝人. ເກັ່ງຫຼາຍເນາະ ເກັ່ງຫຼາຍ. 谢谢你们俩. ຂອບໃຈທັງສອງຄົນ ຂອບໃຈພວກເຈົ້າສອງຄົນ 你们俩. ຕໍ່ໄປແມ່ນໃຜ? ຕົວເລັກບໍ່? ຕົວເລັກອາຈານບໍ່ເຫັນ ບໍ່ໄດ້ຍິນສຽງດົນແລ້ວເນາະ. ຕົວເລັກກັບບຸນເລີດ ບຸນເລີດກໍບໍ່ໄດ້ຍິນສຽງແລ້ວ ມື້ວານນີ້ກໍບໍ່ໄດ້ຍິນສຽງບຸນເລີດ. ໂດຍ. ບຸນເລີດເດ້ ຢູ່ບໍ່? ຢູ່. ຕົວເລັກຢູ່ເນາະ ຍັງບຸນເລີດເດີ ຍັງບຸນເລີດ. ບຸນເລີດບໍ່ຢາກລົມນຳ ເອົາ ສູ້ ມາແລ້ວບໍ່? ມາເລີຍເນາະ. ພໍດີເນັດ. ບຸນເລີດກັບຕົວເລັກ. ໂດຍ. ຕົວເລັກເອົາອ່ານກ່ອນ ຕົວເລັກເປັນ A. 你是哪国人？ 我是美国人，你呢？ 我是 ອີຫຍັງເດ 中国人. 中国人 ຖືກຕ້ອງ. 中国人. 中国人. ສະຫຼັບກັນເນາະ ສະຫຼັບກັນອ່ານ. 你是哪国人？ 我是美国人，你呢？ 我是中国人。中国人。 中国人. ເກັ່ງຫຼາຍເນາະ. ຟັງອາຈານຊິຖາມບັດນີ້ ຟັງອາຈານຊິຖາມ ຟັງຄຳຖາມອາຈານດີໆເດີ. ອາຈານຊິຖາມຊ້າໆ. 你们是老挝人吗？你们是老挝人吗？ ໄດ້ບໍ່? 你们是老挝人吗？ 你们 你们ຄືຫຍັງ? 你们 ພວກເຈົ້າ. 你们ຄືພວກເຈົ້າເນາະ. ພວກເຈົ້າເປັນ ພວກເຈົ້າແມ່ນ ແມ່ນຫຍັງ? 老挝人 ຮູ້ບໍ່? 老挝人ແມ່ນຫຍັງ? 老挝人ແມ່ນ ຄົນລາວ. ຄົນລາວ. 吗ເດ້ 吗ເດ້. ຄຳຖາມທີ່ຮຽນໄປເມື່ອຄືນ ໃຊ້ຄຳວ່າ 吗ຖາມ ຄືນນີ້ກັບຄືນກ່ອນ. 你们 吗ແມ່ນບໍ່? ແມ່ນບໍ່? ກໍຄືຈະຖາມ ຄຳນີ້ຈະຖາມວ່າແນວໃດ? 你们是老挝人吗? ຈະແປວ່າແນວໃດ? ພວກເຈົ້າເປັນຄົນລາວບໍ່ ຊິວ່າ. ຖືກຕ້ອງເນາະ. ພວກເຈົ້າແມ່ນຄົນລາວບໍ່? ອາດຈະຕອບອາຈານວ່າແນວໃດບັດນີ້? ຕອບວ່າ ຕອບວ່າແນວໃດ? 是.你是老挝人。 你是老 ເປັນຫຍັງຕ້ອງໃຊ້ຄຳວ່າ 你? 是 我 是 我们是老挝人ເນາະ 是我们是老挝人 我们ກໍຄືພວກຂ້ອຍ ແມ່ນ ພວກຂ້ອຍແມ່ນຄົນລາວ ຫຼືວ່າຈະຕອບວ່າ ແມ່ນຊື່ໆກໍໄດ້ 是 ແລ້ວກໍແລ້ວເລີຍກໍໄດ້ ກໍຄືຄຳວ່າແມ່ນຊື່ໆເນາະ 是 是 是 ໄດ້ບໍ່? ຂໍ້ນີ້ເຂົ້າໃຈບໍ່? ພະຍາຍາມລອງ ລອງສ້າງປະໂຫຍກຄຳຖາມຂຶ້ນມາ ແລ້ວລອງຕອບເອງເນາະ ລອງຕອບເບິ່ງເອງເບິ່ງ 谢谢你们俩 ຂອບໃຈພວກເຈົ້າທັງສອງຄົນເນາະ ຜູ້ອື່ນເດ? ເບິ່ງ ດຽວອາຈານຫາຊື່ກ່ອນ ມິວ ມິວກັບເປມມະນີ 老师 ຢູ່ເຮືອນດຽວກັນ 老师 ເປັນຈັ່ງໃດ? ປະຈຳການ ຢູ່ເຮືອນດຽວກັນ ເຮືອນດຽວກັນກັບໃຜ? ເຮືອນດຽວກັບມິວ ໂອເຄ ເປີດໄມໂຊກັນເລີຍເນາະ ອາຈານຍັງບໍ່ໄດ້ຊ້ຳ ມາເລີຍ ມາເລີຍ ເຮືອນດຽວກັນກໍແຮ່ງດີຕອນເນາະ ກັນເລີຍ ສອງຄົນລົມກັນ ເອື້ອຍນ້ອງກັນ ເປັນເອື້ອຍນ້ອງກັນຫວາ? ດີ ໂດຍ ດີ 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 ເລີຍ ເອົາ ເດີເລີຍ 你是哪国人？ ອ້າວ ນ້ອງຕອບບັດນີ້ ເອື້ອຍຕອບ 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 ນ້ອງເວົ້າລະ ເອື້ອຍຕອບຕໍ່ບັດນີ້ ບໍ່ໄດ້ເລີຍ ເມື່ອກີ້ຟັງບໍ່ທັນ ໃຫ້ນ້ອງສອນເບິ່ງດູຫັ້ນ 我是 我是 你呢？ 我是美国人，你呢？ 我是中国人。 ໄດ້ບໍ່? ມາອ່ານນຳຫຼັງອາຈານເນາະ ໃຜບໍ່ໄດ້ 你是哪国人 ຜູ້ໃດບໍ່ໄດ້ ເອື້ອຍບໍ່ໄດ້ບໍ່ ຫຼືນ້ອງບໍ່ໄດ້ນີ້? 你是哪国人？ 我是美国人。 我是美国人。 你呢？ 你呢？ 我是中国人。 我是中国人。 ບັດນີ້ເອົາໃໝ່ ບັດນີ້ໃຜຊິເປັນ A ເປັນ B ລອງໃໝ່ ເອົາມິວເປັນ A ເອົາເປມເປັນ B ໂດຍ 你是哪国人？ 我是美国人，你呢？ 我是中国人。 ສະຫຼັບກັນບັດນີ້. 你是哪国人？ 我是美国人，你呢？ 我是中国人。 很好 很好 ດີຫຼາຍເນາະ ດີຫຼາຍ ສອງເອື້ອຍນ້ອງຮຽນນຳກັນ ພະຍາຍາມຊ່ວຍກັນເດີ. ໂດຍ ມີຫຍັງບໍ່ເຂົ້າໃຈໃຫ້ຖາມອາຈານຕື່ມກໍໄດ້ເນາະ. 谢谢你们两个姐妹 ຂອບໃຈເອື້ອຍນ້ອງພວກເຈົ້າສອງຄົນເນາະ. 下一个 下一对 ຜູ້ໃດຈະອ່ານ? 22377887 ເບີໃຜ? ເປີດໄມມາເນາະ 887 ເຮົາ. ເອົາອ່ານ 你是 ກັບໃຜບັດນີ້? ອ່ານນຳກັນເລີຍກໍໄດ້ເນາະ ອ່ານ 你是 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 哪国人？ 哪国人？ ແມ່ບໍ່ ເປັນແມ່ນ້ອງບໍ່ຫັ້ນ? ແມ່ຕູ້ເນຍ ແມ່ຕູ້ ແມ່ຕູ້ພານ້ອງອ່ານເລີຍ ແມ່ຕູ້ພາຫຼານອ່ານເລີຍ. ພາຫຼານອ່ານ ໂດຍ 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 ໂດຍ. 你是哪国人？ 哪国人？ ໂດຍ ຕໍ່ໄປ ຫຼານເຮົາກໍໄດ້ 7 ປີໜຶ່ງນະ ພາຫຼານອ່ານ. ໂອ້ ໄດ້ຢູ່ ໄດ້ຢູ່ເນາະ ເພິ່ນກໍຕັ້ງໃຈຮຽນຢູ່. ຕົວ B ເດ? ລະ 哪国人？ ຫຼານນ້ອຍອ່ານນຳອາຈານເດີ. 我 ຕົວນີ້ຈະອ່ານວ່າ 我是美国人。 我是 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 美国人 ເກັ່ງຫຼາຍ. 你呢？你呢 ດວງຄຳ 你呢 ຕໍ່ໄປ ບັດນີ້ອ່ານວ່າ 我是中国人 我是中国人 ເກັ່ງຫຼາຍເນາະ ເກັ່ງຫຼາຍ. ຂອບໃຈເນາະ. ຫຼານນ້ອຍນີ້ຊື່ຫຍັງເກາະ? ຫຼານນ້ອຍນີ້ ໂດຍ ວັນນະພາ ວັນນະພາ. ອໍ ໂດຍໆ ຂອບໃຈຫຼານວັນນະພາເນາະ ຂອບໃຈແມ່ຕູ້ພ້ອມ. ພໍ່ບໍ່ຢູ່. ຜູ້ໃດບັດນີ້ ຜູ້ໃດອີກຄູ່ໜຶ່ງ? ອີກຄູ່ໜຶ່ງເນາະ ອີກຄູ່ໜຶ່ງ ມີມາແລ້ວ. ເປີດໄມມາເລີຍ. ກັບໃຜນໍ? ກັບວອນ. ໂອເຄ ຜູ້ຊື່ວອນເນາະ ວອນກັບພີດ. ເປີດໄມມາເນາະ. ບໍ່ ພີດຢູ່ບໍ່? ໜ້າຈະບໍ່ຢູ່. ຢູ່ ຢູ່ ອາຈານ. ໂອເຄ ຢູ່ ຢູ່ເນາະ. ໃຜເປັນ A ໃຜເປັນ B? ດຽວເປັນ A ກໍໄດ້. ໂອເຄ ເລີ່ມເລີຍເນາະ 开始. 你是哪国人？ 我是美国人，你呢？ 我是中国人。 你是哪国人？ 我是美国人，你呢？ 我是中国人。 ເກັ່ງຫຼາຍເນາະ ຖືກຕ້ອງ ຖືກຕ້ອງ. 谢谢你们俩ເນາະ. 你是哪国人？我是美国人，你呢？我是中国人ເນາະ. ຖ້າເຮົາຢາກເວົ້າວ່າເຮົາບໍ່ແມ່ນຄົນຈີນ ເຮົາຈະໃຊ້ຄຳວ່າແນວໃດ? ຂ້ອຍບໍ່ແມ່ນຄົນຈີນ ເຮົາຕ້ອງເວົ້າວ່າ 我不是 ແມ່ນບໍ່? ເອົາຄຳວ່າ 不 ມາໃສ່ເນາະ 不 ທີ່ແປວ່າບໍ່ ປະຕິເສດເລີຍ ບໍ່ 不 ຕົວນີ້ເນາະ. 不是 不是 ກໍຄືຄຳວ່າບໍ່ແມ່ນ. 不是中国人。 ຖືກຕ້ອງ 不是中国人，不是美国人。我不是美国人，不是中国人，我是老挝人ເນາະ. ຂ້ອຍບໍ່ແມ່ນຄົນເມກາ ບໍ່ແມ່ນຄົນຈີນ ຂ້ອຍແມ່ນຄົນລາວ. 老挝人 老挝人ເນາະ. ມີແນວຂ້ອງໃຈບໍ່? ມີແນວຢາກຖາມບໍ່ ສຳລັບບົດສົນທະນາທີສອງນີ້? ບົດສົນທະນາທີສອງມີບໍ່? ໜ້າຈະບໍ່ມີເນາະ. ມີບໍ່? ບໍ່ມີ ບໍ່ມີ. ບົດທີສາມ ບົດທີສາມອາຈານເອົາໄວ້ກ່ອນເນາະ ບົດທີສາມອາຈານເອົາໄວ້ກ່ອນ ອາຈານຈະເອົາໄວ້ສອນມື້ອື່ນເນາະ ເພາະວ່າເວລາມັນເຫຼືອໜ້ອຍ. ມາເບິ່ງໄວຍາກອນໜ້ອຍໜຶ່ງ ໄວຍາກອນຂອງເພິ່ນເນາະ ກໍຄືຄຳວ່າ 谁 ກັບຄຳວ່າ 哪. 谁 ກັບຄຳວ່າ 哪 ວິທີຖາມ ວິທີໃຊ້. 谁是李月？李月是谁？ ສາມາດປີ້ນຖາມໄດ້ເນາະ ແຕ່ຄວາມໝາຍກໍຄືຈະແບ່ງອອກໄປທາງ ສົມມຸດເຮົາໃຊ້ຄຳວ່າ 谁 ເປັນ subject ເນາະ ກໍຄືເປັນຄຳຕົວຕັ້ງເຮົາເນາະ ແລ້ວກໍແມ່ນ verb ກໍຄືຄຳກຳມະເຮົາ ແລະສຸດທ້າຍຈະເປັນຄຳປະກອບເຮົານີ້ເນາະ. 谁 ກໍຄືໃຜ ແມ່ນ 李月 ໃຜແມ່ນ 李月 ເນາະ. 谁是李月 ຈະແປວ່າ 李月ແມ່ນໃຜເດີ. 李月ແມ່ນໃຜ ກໍຄື 谁是李月. ເອົາແປຕາມນີ້ເລີຍເນາະ ແປຕາມນີ້ເລີຍ. ແລະເວລາທີ່ເຮົາປີ້ນກັບ ເຮົາສາມາດປີ້ນໄດ້ເດີ ກໍຄື 李月是谁 ກໍຈະແປວ່າ ໃຜແມ່ນ 李月 李月ແມ່ນໃຜ ໄດ້ເນາະ. ອັນນີ້ຄືຄຳວ່າ 谁. ເດ ຕົວນີ້ເດ ມັນຈະມີຄຳວ່າ 他是谁 他 ຫຼືວ່າຄຳວ່າ 李月 ມາທາງໜ້າກໍໄດ້ ສະຫຼັບບ່ອນຢູ່ໄດ້. 他是谁 ລາວແມ່ນໃຜເນາະ. ຖ້າຜູ້ຊາຍກໍໄດ້ 他是谁. ເພາະສະນັ້ນ ຄຳຖາມ 谁 ນີ້ເນາະ ເຮົາສາມາດເອົາ 谁 ມາຢູ່ທາງໜ້າ ມາເປັນ subject ໄດ້ເນາະ ມາເປັນຄຳຕົວຕັ້ງໄດ້ ແລະ ເອົາມາເປັນຄຳປະກອບໄດ້ເຊັ່ນກັນເນາະ ມາເປັນຄຳປະກອບເນື້ອຫາທາງຫຼັງໄດ້ເຊັ່ນກັນເນາະ. 他是谁 他是谁 ລາວແມ່ນໃຜ? 他是我的老师 ລາວແມ່ນອາຈານຂອງຂ້ອຍເນາະ ລາວແມ່ນອາຈານຂອງຂ້ອຍ. ອັນນີ້ຄືຄຳວ່າ 谁 ເນາະ. ຕໍ່ໄປຈະເປັນຄຳວ່າ 哪 ຕໍ່ໄປຈະເປັນຄຳວ່າ 哪 ເນາະ 哪 哪 ຢູ່ໃນນີ້ ໃນປຶ້ມເຮົາມັນຈະຫຼາຍໜ້ອຍໜຶ່ງແມ່ນບໍ່? 哪 ເນາະ 哪国人 哪国人 你是哪国人 ກໍຄືເຈົ້າແມ່ນຄົນປະເທດໃດ ຄືເຮົາເວົ້າມາແລ້ວເນາະ. ແຕ່ມັນຈະມີອີກຄຳໜຶ່ງເນາະ ວິທີຖາມຂອງມັນກໍຄື ເອົາຄຳວ່າ 哪 ເນາະ ສັງເກດຢູ່ຕົວນີ້ເດີທຸກຄົນ ສັງເກດຢູ່ນີ້ 哪 ບວກກັບຄຳທີ່ຢູ່ທາງຫຼັງຈະເປັນຄຳນາມກໍໄດ້ ຫຼືຫົວໜ່ວຍກໍໄດ້. ຫົວໜ່ວຍນີ້ຄືຫຍັງ? ກໍຄືຄຳວ່າ ສົມມຸດວ່າເຮົາຈະເວົ້າວ່າໂທລະສັບໜຶ່ງໜ່ວຍ ຄຳວ່າໜ່ວຍນີ້ກໍຄືຫົວໜ່ວຍແມ່ນບໍ່? ນ້ຳໜຶ່ງຕຸກ ຕຸກນ້ຳກໍຄືຫົວໜ່ວຍເນາະ. ແລະຈຶ່ງມາບວກໃຫ້ກັບຄຳນາມອີກເທື່ອໜຶ່ງເນາະ. ຄຳນາມບວກເທື່ອໜຶ່ງ ນາມແບບໃດ? ດຽວອາຈານຈະຂຽນໃຫ້ຕົວນີ້ເລີຍ 哪 ເນາະ 哪 ບວກກັບຄຳນາມເນາະ ຫຼືຫຍັງ? ຫຼືເປັນສັບຈຳນວນເນາະ ເຂົາເອີ້ນວ່າສັບຈຳນວນ ຈຳນວນ ຫຼືວ່າຫົວໜ່ວຍ ຫົວໜ່ວຍເນາະ. ແລ້ວມາບວກກັບ ໄປຮຽນພາສາຈີນ ແລ້ວມາບວກກັບຄຳນາມອີກເທື່ອໜຶ່ງເນາະ. ຄຳນາມອີກເທື່ອໜຶ່ງຈະເປັນແບບນີ້ ເຊັ່ນວ່າ 哪 ກໍຄືໃດເນາະ ບວກກັບສັບຈຳນວນຢູ່ນີ້ເນາະ ກໍຄືເຊັ່ນວ່າຫຍັງ? ເຊັ່ນວ່າປຶ້ມເນາະ ສັບຈຳນວນຂອງຄຳວ່າປຶ້ມ ຫົວໜ່ວຍຂອງຄຳວ່າປຶ້ມກໍຄືຄຳວ່າ หัວ ແມ່ນບໍ່? หัວ ແລະທາງໜ້າເຮົາຈະເວົ້າວ່າ ບວກຕໍ່ມາອີກ ຈະບວກຫຍັງ? ບວກໃຫ້ຄຳນາມອີກຄືເກົ່າ ສາມາດໃຊ້ຫຼາຍໆຢ່າງ ເຊັ່ນວ່າ ປຶ້ມ ປຶ້ມກໍແມ່ນຄຳນາມ ຈະເປັນຄຳວ່າປຶ້ມຫົວໃດເນາະ ປຶ້ມຫົວໃດ ກໍຄື 哪 ເນາະ. ບັດນີ້ເຮົາມາປຽບທຽບໃສ່ພາສາຈີນ 哪 ຄຳວ່າຫົວຄືຫຍັງ? ຄືຄຳວ່າ 本 ຕົວນີ້ເດີ 本 ເຮົາບໍ່ທັນໄດ້ຮຽນຈັກເທື່ອເນາະ ເຮົາກຳລັງມາຮຽນຕົວນີ້ 本 ຈະແປວ່າຫົວ ຫົວທີ່ມັນເປັນຈຳນວນຫັ້ນນະ ຫົວປຶ້ມຫັ້ນນະ. ແລະອີກຄຳໜຶ່ງຈະເປັນຄຳວ່າ 书 书 ກໍຄືຄຳວ່າປຶ້ມເນາະ ປຶ້ມແບບຮຽນຫຍັງຕ່າງໆ ທີ່ຊຸມເຈົ້າເບິ່ງໃນນີ້ ເຂົາເອີ້ນວ່າ 书 ເນາະ. ເພາະສະນັ້ນລະ ຄຳນີ້ຈະເວົ້າວ່າ 哪本书 ເນາະ ປຶ້ມຫົວໃດ 哪本书 ປຶ້ມຫົວໃດ ປຶ້ມຫົວໃດ 哪本书 哪本书 ພິມໃຫ້ຄັກໆຊະ 哪本书 哪本书 ເນາະ. ຄຳວ່າ 哪 ກໍຄືຄຳວ່າ 哪 ຄືເກົ່າເຮົາ 本 ຄືຫຍັງ? 本 ຄື ກໍຄືຫົວໜ່ວຍ ຫົວໜ່ວຍມັນເນາະ ມາບວກໃຫ້ອີ່ຫຍັງຕົວສຸດທ້າຍ 书 书 ຄືຄຳວ່າປຶ້ມ ນີ້ເດີ ຈະປະມານນີ້ເນາະ. ຫົວໜ່ວຍມັນ ຫົວໜ່ວຍກໍຄືຄຳວ່າຫົວນີ້ແຫຼະ ຄຳວ່າຫົວຊື່ໆ. ເພາະສະນັ້ນຄຳນີ້ຈະແປວ່າປຶ້ມຫົວໃດເນາະ ປຶ້ມຫົວໃດ ປຶ້ມຫົວໃດ 哪本书 ສຳລັບໄວຍາກອນຂອງມັນນີ້ຈະສັບສົນໜ້ອຍໜຶ່ງເນາະ ເພາະວ່າເຮົາກຳລັງເລີ່ມເຂົ້າຮຽນກ່ຽວກັບໄວຍາກອນຂອງມັນ ແລະທຸກຄົນຍັງບໍ່ທັນປັບສະພາບໃຫ້ມັນເຂົ້າໄດ້ກັບມັນເນາະ. ເພາະສະນັ້ນແລ້ວ ທຸກຄົນລອງເອົາຄຳວ່າ 哪 ເນາະ ໄປແຕ່ງປະໂຫຍກເບິ່ງເດີ ລອງເອົາຄຳວ່າ 哪 ໄປແຕ່ງປະໂຫຍກເບິ່ງ. ເນາະ ແຕ່ງຕາມທີ່ອາຈານເວົ້ານີ້ແຫຼະ ກໍຄືອັນທີໜຶ່ງກໍຄື 拿 ເນາະ ອັນນີ້ຄືຫຼັກ ຄືຮູບໂຄງຮ່າງໄວຍາກອນເລີຍ 拿 ບວກຫຍັງ ບວກຄຳນາມເນາະ ແລ້ວກໍບວກຄຳນາມອີກກໍໄດ້ເນາະ ສອງອັນນີ້ເນາະ ຈະປະມານນີ້ 拿 ບວກນາມ ບວກນາມ. ລອງໄປແຕ່ງເບິ່ງເນາະ ຄຳວ່າ 拿 ແລ້ວບໍ່ເຂົ້າໃຈໃຫ້ຖາມອາຈານຕື່ມເນາະ ເພາະວ່າຖ້າເຮົາບໍ່ແຕ່ງແລ້ວເຮົາຈະບໍ່ຮູ້ເດີ ເຮົາຈະບໍ່ຈັກໃຊ້ເນາະ ຄຳວ່າ 拿 ຄຳວ່າ 拿. ຕົວຢ່າງຂອງເພິ່ນຢູ່ໃນນີ້ ມັນຈະມີຄຳວ່າ ຈິມมี่ຢາກນອນລະອອກໄປກ່ອນກໍໄດ້ເນາະ ບໍ່ເປັນຫຍັງ ຄຳວ່າຢາກນອນລະກົດປິດອອກໄປກ່ອນກໍໄດ້ ບໍ່ເປັນຫຍັງເນາະ. 拿本 拿本书 ເຫັນບໍ່? ນີ້ຄືຕົວຢ່າງ 拿本书 书 ກໍຄືປຶ້ມ ກໍຄືປຶ້ມຫົວໃດ? 哪个人 人 ຄືຄຳວ່າຄົນ ຄົນກໍຄືເປັນຄຳນາມເນາະ ຄຳນາມ. 个 ຈະແປວ່າຄົນຄືກັນເນາະ ແຕ່ມັນເປັນອັນນັ້ນ ຄືຄົນຄົນໃດ ຖ້າເຮົາແປໝົດນີ້ກໍຄືຄົນຄົນໃດ ຄົນຜູ້ໃດເນາະ ຫຼືວ່າແປວ່າຜູ້ກໍໄດ້ ຜູ້ໃດຫັ້ນນະ ຄົນຜູ້ໃດ ທີ່ມັນບອກຫົວໜ່ວຍຂອງຄົນເຮົາເນາະ ຄົນຜູ້ໃດກໍຄື 哪个人 哪个人 你是哪国人 哪国人 ຄຳວ່າ 国 ກໍຄືຄຳນາມ ຄຳວ່າ 人 ກໍຄືຄຳນາມ 哪 ກໍຄືຄຳວ່າ 哪 ເນາະ. ອັນນີ້ສຳລັບຄຳວ່າ 哪 ຈະປະມານນີ້ເນາະ. ມີໃຜບໍ່ເຂົ້າໃຈຫຍັງຕື່ມບໍ່? ຢາກຖາມຫຍັງຕື່ມບໍ່ ກ່ຽວກັບຄຳວ່າ 哪 ແລະ ຄຳວ່າ 哪 ກັບຄຳວ່າ 谁 ເນາະ ສອງອັນເນາະ 哪 ກັບ 谁. ມີບ່ອນບໍ່ເຂົ້າໃຈຖາມອາຈານເດີ. ຖ້າວ່າເນາະ ເຂົ້າໃຈໝົດແລ້ວເນາະ ບໍ່ມີຫຍັງຢາກຖາມແລ້ວ ຊົ່ວໂມງນີ້ເຮົາຈະໄດ້ຈົບການຮຽນແຕ່ສ່ຳນີ້ ດຽວຊົ່ວໂມງໜ້າຈຶ່ງມາພໍ້ກັນເນາະ. ມີບໍ່? ບໍ່ມີອາຈານ. ບໍ່ມີເນາະ ບໍ່ມີແລ້ວ. ເອົາຄຳວ່າ 谁 ກັບຄຳວ່າ 哪 ສອງຄຳນີ້ ໄປແຕ່ງປະໂຫຍກມາໃຫ້ແດ່ເດີເນາະ. ແຕ່ງເທົ່າໃດປະໂຫຍກກໍໄດ້ ຫຼາຍເທົ່າໃດແຮ່ງດີເນາະ. ແລ້ວມື້ອື່ນ ມື້ອື່ນຕອນແລງຄືເກົ່າ ເຮົາມາລອງມາກວດເບິ່ງເນາະ ໃຜຈະແຕ່ງຖືກ ໃຜຈະແຕ່ງຜິດ ຫຼືວ່າແຕ່ງຄຳໃດທີ່ມັນແຕກຕ່າງຈາກໝູ່ບໍ່ ລອງເບິ່ງເນາະ. ສຳລັບມື້ນີ້ອາຈານຂໍກ່າວຄຳວ່າ 再见 ເນາະ 祝大家晚安 祝大家晚安.